ທົ່ງນາແລ້ງໜອງມັງ ເຂດໜອງມັງເນ່ຍ ນີ້ມີຄອງຊົນລະປະທານ. ນີ້ຄອງຊົນລະປະທານ ອັນນີ້ທາງ ເປັນທາງຄອນກຣີດ ທາງຄອນກຣີດ. ນີ້ມັນຢູ່ແຖວດອນມ່ວງເດ້ນີ້ ດອນມ່ວງ ບ້ານດົງສະຫວ່າງທົ່ງ ສະຫວ່າງທ່າ ເຂົ້າໄປໃນນີ້ ບ້ານດົງສະຫວ່າງທົ່ງ ແມ່ນ ດົງສະຫວ່າງທົ່ງ ດົງສະຫວ່າງທ່າ ແມ່ນເຂົ້າໄປໃນນີ້ ເປັນເຂດນາແລ້ງ ເຂດນາແລ້ງ ນາໜອງມັງ ເຂົາເຈົ້າຮ້ອງນາໜອງມັງ ແມ່ນ ບໍ່ໄດ້ ແມ່ນໝົດ ເຂດນາແລ້ງນີ້ກວ້າງຫຼາຍພີ່ນ້ອງ. ອັນນີ້ເປັນໜອງມັງ ແມ່ນດູດເອົານ້ຳຢູ່ໜອງຂຶ້ນມາແຕ່ນີ້ ນ້ຳໜອງຢູ່ນີ້ມາເຮັດນາແລ້ງ. ນີ້ເຂດນີ້ກວ້າງບໍ່? ກວ້າງແຮງ ແມ່ນໝົດເລີຍນີ້ ເຂດແຖວນີ້ ແມ່ນໝົດແຖວນີ້ ເຂດນາໜອງມັງໝົດ. ນີ້ເຂົ້ານີ້ງາມຫຼາຍ ເຂົ້າຂຽວ ເພາະວ່ານ້ຳພໍເດ້. ຄັນນ້ຳພຽງພໍມັນກໍຊິງາມ ງາມຢູ່ປະມານນີ້. ອັນນີ້ທີ່ເປັນທາງຍ່າງລົງໄປຫາໜອງ ຍ່າງລົງມາຫາໜອງ ທາງຂຶ້ນນີ້. ກະບັນຍາກາດຢູ່ທົ່ງໄຮ່ທົ່ງນານີ້ຖືວ່າໂອເຄດີ ເຂດແຖວນີ້ ວ່າລົງນາໝົດ ເຂດນາໝົດ. ນີ້ໄດ້ມາຖ່າຍໃຫ້ເບິ່ງ ກໍຄືວ່າຍ້ອນວ່າມາຢາມບ້ານ ແມ່ນມາຢາມພໍ່ຢູ່ສອງຄອນນີ້ແຫຼະ ຢູ່ສອງຄອນໃຕ້. ມື້ນີ້ພີ່ໆນ້ອງໆແຖວບ້ານນີ້ ກະເຮັດນາຢູ່ແຖວນີ້ ເປັນອູ່ເຂົ້າອູ່ປາຂອງປະຊາຊົນແຖວນີ້ໃນຍາມແລ້ງ ເພາະວ່າຄັນຍາມຝົນກະນ້ຳຖ້ວມ. ເຂດບ້ານເຮົານີ້ເປັນເຂດນ້ຳມັກມີນ້ຳຖ້ວມ ກໍເລີຍວ່າ ເຂົາເຈົ້າເນັ້ນເລື່ອງເຮັດຊົນລະປະທານ ເຮັດນາແລ້ງ ເຮັດການກະເສດວ່າຊັ້ນຊະ ອາໄສເພື່ອກຸ້ມຢູ່ກຸ້ມກິນນີ້ແຫຼະ. ຄັນບໍ່ເຮັດກໍບໍ່ໄດ້ ເພາະວ່າຄັນຍາມນາປີກໍຊິຖ້ວມ ນ້ຳແຖວນີ້ຖ້ວມເດ້ ຖ້ວມໝົດເລີຍເດ້ແຖວນີ້. ບາງປີກໍຖ້ວມ ບາງປີກໍບໍ່ຖ້ວມ ແຕ່ວ່າສ່ວນຫຼາຍກໍຢາກຖ້ວມ ຖ້າເປັນຍາມຝົນແລ້ວກໍຊິຖ້ວມ.